ສະບາຍດີ ສະບາຍດີພີ່ນ້ອງ ສະບາຍດີ ສະບາຍດີຍາມແລງພີ່ນ້ອງ ສະບາຍດີຍາມແລງໆ ພີ່ນ້ອງ. ມື້ນີ້ກໍຊິໄປຫາຊື້ເຄື່ອງ ໃຊ້ຂອງສອຍ ເຄື່ອງໃຊ້ຂອງສອຍ ກຽມໃຫ້ພໍ່ປັ່ນເນາະ ເພາະວ່າ 8 ໂມງເຄິ່ງຈຶ່ງຊິມາສົ່ງເພິ່ນຢູ່ໃນຄິວລົດ. ຕາອ້ວນວ່າ ເຢ້ ຕາອ້ວນວ່າຈັ່ງໃດກໍລູກ ໄດ້ໄປຂີ່ຕະຫຼູດ ແລ້ວກະຢ່າລືມສະແດງໄຫ້ພ້ອມເດີ. ໂອ້ຍ ໄດ້ຂີ່ຕະຫຼູດພຸ້ນເລີຍລູກ ພໍແລ້ວ ຢູ່ນຳກັນໃນເຮືອນນະ ກອງກັນຢູ່. ມີແຕ່ຊິມາຊື້ເຄື່ອງໃຊ້ຂອງສອຍໃຫ້ພໍ່ເພິ່ນເນາະ ເພາະວ່າຊື້ໄປຊຸດກ່ອນຫັ້ນ ຂາກັບມາກໍຮຸບໃຫ້ນ້ອງເບິດ ຂາຊິໄປອີກ ເມຍຊື້ໃຫ້ໃໝ່ອີກພີ່ນ້ອງ ຊິຊື້ເຄື່ອງມາຍິກມາຍ່ອຍໃຫ້ເພິ່ນແດ່ ແລ້ວກໍຊິພາພີ່ພານ້ອງເລາະຕະຫຼາດແດ່ ກິນແລງແດ່ພີ່ນ້ອງ. ເດີນທາງກັນໄປເລີຍເນາະ ວັນນີ້ເນາະ ກໍຍັງກໍປິດແລ້ວບໍ່ຈັກຮ້ານຕົວນັ້ນນະ ໄດ້ຮ້ານແວ່ນກາຍເດ້. ເດີນທາງໄປເລີຍພີ່ນ້ອງເອີຍ ແວ່ນກໍຈັກເພິ່ນໄປໃສ່ຈັ່ງໃດຫວາ ໄປຫັກເສ ເພາະວ່າໄປງວດນີ້ບາງທີອາດຈະໄດ້ເຮັດວຽກກາງເວັນເດີພີ່ນ້ອງເດີ. ກໍບໍ່ໄດ້ວ່າຍ່າງແນວໃດ ອີຕານີ້ເພິ່ນ ເພື່ອໄລ່ໄຂ້ຍ່ອຍແລ້ວກໍ ນຳຫາເມຍບໍ່ ເມຍບໍ່ ໂອ້ ຄລິບໂຕທີ່ນຳຫາເມຍ ໂຕວ່າເຈ້ພໍໃຈລາວໄປຊ່ອຍໃຫ້ອອກມາ ເພິ່ນເວົ້າເລື່ອງຄວາມເຂົ້າໃຈຜິດວ່າ ໂອ້ຍເນາະ ຈັ່ງຊັ້ນເດີພີ່ນ້ອງ ສະໝາຍໄດ໋ ຂ້ອຍ ພໍ່ອີປັ່ນສັ່ງໃຫ້ຂ້ອຍໄປນຳຫາ ຮູ້ວ່າເຂົາຢູ່ໃສ ແຕ່ວ່າປະມານຈັກກິລາກັນ ຈັກສີ່ຫ້າແສນລ້ານແລ້ວ ແລ້ວບັດໄດ້ຍິນຂ່າວເພິ່ນວ່າ ເພິ່ນຫັ້ນໃຫ້ຂ້ອຍໄປນຳຫາ ເພິ່ນວ່າ ເອົ້າ ເຈົ້າຢູ່ເຊໂນຫັ້ນ ເຈົ້າໄປຖາມເຈ້ນາງເພິ່ນດຸຍວ່າ ລາວຢູ່ໃສ ພໍໄດ້ຄ່ານຸ່ມຄ່າຈຸລູກລາວຊ່ອຍລາວແດ່ ຈັກສີ່ຫ້າແສນ ເພິ່ນກໍວ່າຈັ່ງຊັ້ນໃດ໋ ພໍ່ໃຫຍ່ອິນປັ່ນເພິ່ນ. ແມ່ນາງໃຫຍ່ລະວ່າ ຟັງເບິ່ງກ່ອນ ເພາະວ່າຂ້ອຍເຄີຍເຫັນແບບນີ້ແລ້ວ ສຸດທ້າຍມາ ມັນກໍເປັນຄືແມ່ນາງໃຫຍ່ຄິດອີ່ຫຼີພີ່ນ້ອງເອີຍ. ສຸດທ້າຍມາກະຜູ້ອັນນັ້ນກະບໍ່ເປັນຫຍັງດອກ ຄືເຈ້ນາງເພິ່ນ ເພິ່ນກະຕັ້ງໃຈຢາກຊ່ອຍວ່າຊັ້ນຊະ. ເຂົາຝາກມາໃຫ້ຊ່ອຍ ລາວກໍເປັນສະພານບຸນ. ແຕ່ວ່າມັນກະສະເພາະຖ້າແມ່ນາງໃຫຍ່ຊ່ອຍ ແມ່ນາງໃຫຍ່ກະວ່າ ແມ່ນເດ້ ໄດ້ຮ້ານແວ່ນພ້ອມ ມັນກະບໍ່ຢາກຄັກປານໃດເນາະ ວ່າສຸດທ້າຍມາ ເພາະວ່າເປັນຄວາມເຂົ້າໃຈຜິດ ເມຍຂ້ອຍບໍ່ໄດ້ຖິ້ມໄດ້ປະໄດ້ວ່າ ຫາເຂົາເຂົ້າໃຈຜິດເອງວ່າ ເປັນຖິ້ມໂທດໃຫ້ພວກອັນນັ້ນອີກ. ເອີຍເນາະ ພີ່ນ້ອງເນາະ. ຮ້ານແວ່ນເພິ່ນກ່ອນພີ່ນ້ອງ. ແມ່ນບໍ່ອັນນີ້ຫັ້ນ? ອ້າວ ບໍ່ແມ່ນເປັນແວ່ນແນ່ອັນນັ້ນບໍ່? ແວ່ນອັນນີ້ ແວ່ນກັນແດດ ແວ່ນອັນນີ້ ບໍ່ແມ່ນບໍ່ ຫຼືແນວໃດ? ຄືວ່າມີທ່ານໝໍມີຫຍັງນຳ? ກັນແດດກັນຫຍັງທຳມະດາ. ເປັນໂທດໄດ໋ ລອງໃສ່ໄດ້. ໂອ້ ມີເດັກຂອງເດັກນ້ອຍອີກ ນ້ອງມົກຢາກລອງໃສ່. ໂອ້ຍ ບໍ່ດອກລູກ ບໍ່ດອກລູກ ເນຍ ຖ້າເຖົ້າສ່ຳກັນກັບແມ່ກັບພໍ່ກ່ອນ. ໂອ້ ເບິ່ງ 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 ແມ່ໄທ ຄືວ່າເປັນແວ່ນອັນນັ້ນ ມີແຕ່ແວ່ນ ກວ້າງ ງາມແທ້ລູກສາວລະຂ້ອຍ. ໂອ້ ງາມເອີຍ. ຕົວນ້ອຍ ບໍ່ພໍຈັກກີບ 70 ພັນຫັ້ນ 20 ພັນ. ເອົາພໍໄດ້ ມາເບິ່ງ ເອົາເຄິ່ງໂລເດີ ເຄິ່ງໂລ. ເຄິ່ງໂລ ເອົາໄປເລີຍ ພໍເນາະ. ເອົາແຕງເນາະ. ແຕງນ້ອຍ ແຕງນ້ອຍ ເອົາຕໍ່ອີກໜ້ອຍ. ຍັງ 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 ຍັງ. ເອົາໄປແບ່ງກ່ອນ. ມະນາວຍັງບໍ່ພໍ? ແດງກັນເທົ່າໃດນີ້? ນ້ອງມຸກຫາຫົວແຄຣອດກ່ອນລູກ. ຜັກຫຼາຍໆ ຊ່ວງນີ້ພີ່ນ້ອງເອີຍ. ອັນເທົ່າໃດເດນີ້ຫາ? 8 6 8 16 15 ພັນເນາະ ໄດ້ບໍ່? ໂອ້ ເອົາເລີຍໄດ໋. ວ້າວ ມ່ວງງາມເລີຍ. ໂດນັດ. ອີກບໍ່ເທົ່າໃດນາທີກໍຊິໄດ້ອຳລາພາຈາກຍາດຕິພີ່ນ້ອງ ສະບາຍໃຈເດີລູກ ເປັນຍາດໂຍມເນາະ ຜູ້ໃດມີຈິດໃຈໃສສັດທາ ກໍຈະມາຮຽນເຊີນ ມາອຸໂປໂມທະນາ ມາເປັນເຈົ້າພາບເຈົ້າສັດທານຳກັນ ພີ່ນ້ອງ 400 500 1000 2000 ກໍບໍ່ເປັນຫຍັງ ຜູ້ບໍ່ໄດ້ມາກໍຍົກມືສາທຸເອົາເດີ ມື້ນີ້ເອົາບຸນມາຝາກພີ່ຝາກນ້ອງເນາະ ພີ່ນ້ອງ. ຊີຕາ ເດ້ ເອົາບໍ່ ອັນນີ້ ນີ້ຫອມດີຢູ່ເນາະ ມາໜ້ອຍ ຫອມຢູ່ ຢູ່ເຮືອນລູກເຈົ້າກໍໃສ່ແນວນັ້ນ ສ່ວນນັ້ນເດ້. ຄືສະບູອີກບໍ່? ແມ່ກາວນະ ກາວຕິດເກີບ ຈິກເອົາ ຕິດເບິ່ງ ຕິດເອົາແຫຼະ ລອງເບິ່ງ. ເຫັນແລ້ວພໍ ບຸກກັບລູກແກ້ວບໍ່ມີ. ນ້ຳຫອມບໍ່? ນ້ຳຫອມຢູ່ສວນນີ້ພີ່. ອີພໍ່ເອົາກະແດງ ເອົາກະແດງ ກະແປງບໍ່? ເອົາບໍ່ກະແປງ? ແຊມພູ ຂອງອາບນ້ຳເດັກນ້ອຍສວນນີ້. ຄົນຊົມພູຢູ່ສວນນັ້ນ. ເອົາໄປໃສ່ກະຕ່າໃຫ້ພໍ່ເຈົ້າແດ່ລູກ. ໃຫ້ພໍ່ຈະໄດ້ມີແຮງ. ບໍ່ໄດ້ ບໍ່ແມ່ນຊິວ່າໃຫ້ພໍ່ຈະມີແຮງໃດ໋. ບໍ່ຄ່ອຍມີແຮງເດ. ຂ້ອຍຊິໃຫ້ກຸ້ງມີແຮງ. ຢູ່ເວີກຊັອບ ຢູ່ເຮືອນມັນກໍບໍ່ມີ. ເກັບຂຶ້ນໄວ້ໃຫ້ເພິ່ນມອມ. ເອົາໄວ້ນີ້ແລ້ວບໍ່? ໄມ້ຈິ້ມແຂ້ວເອົາໄວ້ໃສ່ໃນເຮືອນ. ຊື້ເຄື່ອງໃຊ້ຂອງໂຕເອງແດ່ເມືອ ແຕ່ວ່າຢູ່ ໄປ. ພໍແລ້ວ ພໍ່ຈະຫິວໜັກແລ້ວ. ຕ້ອງບິນກ່ອນເດີ. ຮອດບ້ານແລ້ວພີ່ນ້ອງເອີຍ ຮອດເຮືອນຮອດຊານແລ້ວພີ່ນ້ອງ. ເຮົາມາເບິ່ງກັນເລີຍວ່າ ສະບາຍດີພີ່ນ້ອງ ສະບາຍດີ. ອັນນີ້ສະປາຍ ສະປາຍ. ນີ້ແຫຼະ ນີ້ແຫຼະ ໃນຈຳນວນນີ້ຄື 332,000 ເກືອບຈະເຂົ້າ 1,000 ພັນເລີຍ ເກືອບຈະເຂົ້າພັນບາດ ຄັນຊິແມ່ນ. ແບ່ງກັນ. ນີ້ ຢາສີຟັນນີ້ກໍຊອງ ແລ້ວກໍຊິໃຫ້ພໍ່ເພິ່ນເອົາໄປໜຶ່ງ. ໄອ້ຄິມ ແມ່ນຫຍັງເຫຍພໍ່? ຂອງຂ້ອຍ ມັນອ່ອນເດ້ນີ້. ມັນກໍຈະໃຊ້ເສ. ບໍ່ ຂອງຂ້ອຍກໍໄດ້ ຂ້ອຍຫາກໍຊື້ ໄປຊື້ຂອງກົບຂອງກິນແມ່ນຫຍັງນີ້ແຫຼະ. ເອົາໄປສູ່ນ້ອງກິນໄປລູກໄປ. ແບ່ງເຄິ່ງກ່ອນ. ເວີຍ ນີ້ ແບ່ງເຄິ່ງ ຄິມ ເວີຍເອີຍ ນີ້ຄິມໄດ້ແລ້ວ. ເວີຍ ມີໄມ້ຈິ້ມແຂ້ວຈິ້ມຄາງນີ້ແຫຼະເນາະພໍ່. ນີ້ຂອງກິນ ແມ່ນາງໃຫຍ່ຊິເຮັດກຸ້ງແຊ່ນ້ຳປາໃຫ້ພໍ່ເພິ່ນກິນກ່ອນ ກັບທະເລ ກ່ອນກັບບ້ານ. ແມ່ນຫຍັງຫະ? ນີ້ເບຍລາວເດ້ ເບຍດຳ ເບຍລາວ ເບຍດຳ ເບຍເຂົ້າກ່ຳ ເບຍເຂົ້າກ່ຳ. ເອົາ ເພິ່ນຊິມາກິນກັບກຸ້ງກັບກິ້ງ ເພິ່ນມີໄມ້ຈິ້ມແຂ້ວຈິ້ມຄາງກ່ອນ. ຄລິບນີ້ກະຊິຈົບພຽງເທົ່ານີ້ເນາະ ເຈີກັນຄລິບໜ້າພີ່ນ້ອງ. ແລ້ວກະຢ່າລືມຕິດຕາມຊ່ອງຂອງແມ່ນາງໃຫຍ່ເອງອີກ ຊິໄປສົ່ງພໍ່ອີ່ປັນ ກະສະພາບມັນຊິເປັນຈັ່ງໃດ ກະລໍຕິດຕາມກັນໄປເບິ່ງຫັ້ນແຫຼະພີ່ນ້ອງ. ເຈີກັນຄລິບໜ້າພີ່ນ້ອງ ບາຍພີ່ນ້ອງ ບາຍ. ແຂນເສື້ອຝ້າຍຜູກແຂນຄົນລະເສັ້ນ ເພາະວ່າໄປອັນ ພະອາຈານເພິ່ນແຫ່ຢູ່ໃນຕະຫຼາດຫັ້ນ ກະເລີຍພາກັນເຂົ້າໄປອັນ ຂໍນ້ຳຈິດນ້ຳໃຈໃສ່ບາດຂອງເພິ່ນພີ່ນ້ອງເອີຍ. ເພິ່ນກໍເລີຍຜູກແຂນໃຫ້ ໂມບຸນ ໂມບຸນນະ. ບາຍບາຍ ບາຍພີ່ນ້ອງ ບາຍ. ກັນຄລິບໜ້າພີ່ນ້ອງເອີຍ.